ະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ, ບໍ່ວ່າຊິຢູ່ໃນປະເທດ ແລະ ກະຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ກະມາພົບມາເຈີກັບບ່າວຊຽງມື້ນີ້ພີ່ນ້ອງເນາະ ກັບຕອນເຊົ້າຢູ່ທີ່ວັດສີສະອາດໂພໄຊ ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງເນາະ. ກະບ່າວຊຽງຊິນຳເງິນຈຳນວນ 30,000 ບາດພີ່ນ້ອງເນາະ ມາຖວາຍໃຫ້ທາງວັດພີ່ນ້ອງເອີຍ ສົມທົບຫໍກອງ ວັດບ້ານຂອງບ່າວຊຽງນີ້ແຫຼະພີ່ນ້ອງເນາະ. ພໍດີເຈົ້າພາບກະທີ່ບ່າວຊຽງໄດ້ແຈ້ງໄປຫັ້ນແຫຼະພີ່ນ້ອງເນາະ ເປັນຂອງທາງພີ່ພັດຊະດິນພີ່ນ້ອງເນາະ ຢູ່ທາງສະວິດເຊີແລນພີ່ນ້ອງເນາະ. ແຕ່ວ່າທາງພີ່ເພິ່ນກະເປັນຄົນປະເທດໄທເຮົານີ້ແຫຼະພີ່ນ້ອງ ຄົນຈາກຈັງຫວັດອຸດອນທານີພີ່ນ້ອງເອີຍເນາະ. ຢາກເປັນເຈົ້າສະພາບເຈົ້າສັດທາ ຝາກຊື່ຝາກສຽງໄວ້ໃນພະພຸດທະສາສະໜາເຮົານີ້ແຫຼະພີ່ນ້ອງເນາະ. ເຖິງແລ້ວດຽວເຮົາໄປຖວາຍເງິນນຳກັນພີ່ນ້ອງເນາະ ແລ້ວກະຕວດນ້ຳສ່ວນອຸທິດບຸນກຸສົນນຳກັນມື້ນີ້ພີ່ນ້ອງເນາະ. ໄປ ໂອເຄ ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ກະຊິມືດໆແດ່ເດີພີ່ນ້ອງເອີຍ. ເພີ່ມເຕີມກະນີ້ໄລ່ໄປຊັ້ນໜຶ່ງແລ້ວພີ່ນ້ອງເນາະ ສຳລັບໂຮງສີ ອັນນ່າ ທາງຫໍລະຄັງພີ່ນ້ອງເອີຍ. ຈຸດປາຍພຸ້ນໜ້າຈະເສັດຮ້ອຍສົມບູນແລ້ວພີ່ນ້ອງເນາະ. ແຕ່ວ່າມື້ນີ້ ອັນນ່າ ທາງລູກໆ ທາງອ້າຍຊ່າງເພິ່ນນີ້ ໜ້າຈະຢຸດ ຫຼືວ່າຈັ່ງໃດແນ່ພີ່ນ້ອງເນາະ ຄືບໍ່ເຫັນມີຈັກຄົນເລີຍມື້ນີ້. ອໍ ໂທ້ ພີ່ນ້ອງເນາະ. ໄປ ໂອເຄ ພໍ່ແມ່ພີ່ນ້ອງເນາະ ດຽວບ່າວຊຽງຊິລົງ ອັນນ່າ ຫຼັງຈາກຖວາຍເງິນເສັດ ແລ້ວກະຊິມາຕວດນ້ຳໃຫ້ທາງເຈົ້າກຳນາຍເວນ ທາງຜູ້ໃຫຍ່ ແລ້ວກະຊິໄດ້ມາພູດຄຸຍພູດຈາກັບທາງ ອັນນ່າ ເຈົ້າອາວາດ ຫຼືວ່າພະອາຈານນຳກັນອີກລອບໜຶ່ງພີ່ນ້ອງເນາະ ສຳລັບລາຍລະອຽດເພີ່ມເຕີມພີ່ນ້ອງເອີຍ. ຂໍຈະເລີນພອນລູກຫຼານ ຢູ່ດີມີແຮງ. ໂອ້ ມື້ນີ້ຄືເປັນງຽບໆເນາະ ທາງຊ່າງ ໃສນອນ ມື້ນີ້ ວານນີ້ເພິ່ນກໍພາໄປຊື້ສີຢູ່ສະຫວັນນະເຂດ ກໍເບິດ 20,000 ບາດ. ກໍເລີຍເມືອຜູກແຂນແມ່ອອກເພິ່ນ. ຜູກແຂນ ຜູກແຂນ ຜູກຄໍຕໍ່ແຂນ ຜູກຄໍຕໍ່ແຂນ ຢູ່ດີມີແຮງ ມັນເນາະ ດອດແອດໆນະ. ອັນນ່າ ເມຍເພິ່ນພຸ້ນບໍ່? ເມຍເພິ່ນນັ້ນແຫຼະ. ໂອ້ ຈົດຊື່ກັນກໍໄດ້. ຈົດຊື່ແລ້ວເຮີ້ຍ ຈົດ ຈົດຊື່ເຈົ້າພາບເພິ່ນກໍໄດ້ເນາະ. ແມ່ອອກພັດຊະລິນ ພ້ອມດ້ວຍຄອບຄົວ ສະວິດເຊີແລນ. ພັດຊະລິນ ຊະລິນ ຢູ່ສະວິດເຊີແລນເນາະ ສະວິ ສະວິດເຊີແລນ ເປັນຄົນປະເທດໄທເຮົານີ້ນະ ເປັນຄົນຈັງຫວັດອຸດອນທານີ. ຢູ່ ເປັນຄົນໄທ ຄົນໄທ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວຊຽງກະນຳເງິນປັດໄຈພີ່ນ້ອງເນາະ ຈຳນວນ 30,000 ບາດພີ່ນ້ອງເອີຍ ຊິນຳເງິນຈຳນວນນີ້ຖວາຍວັດບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ ເພື່ອສົມທົບສ້າງຫໍລະຄັງ ຫຼືວ່າຫໍກອງນີ້ແຫຼະພີ່ນ້ອງເນາະ. ເດີ ສາທຸ ສາທຸ ແລ້ວແມ່ອອກພັດຊະລິນເນາະ ແມ່ອອກພັດຊະລິນຢູ່ເນາະ ເປັນຄົນໄທເນາະ ຢູ່ອຸດອນເນາະ ແຕ່ມີໃຈໃສສັດທາມາອຸປະໂມທະນາປະກອບສ່ວນສ້າງຫໍກອງ ຫຼືວ່າຫໍລະຄັງເນາະ ມີປັດໄຈຢູ່ 30,000 ບາດເດີເນາະ. ຍາພໍ່ກໍຂໍແຖມພອນ ຊິໂຊກເດີ ແມ່ອອກເຈົ້າຜູ້ໂຊກຜູ້ພໍ້ ພອນແກ້ວອັນດີ. ແມ່ອອກໄດ້ມາທານໃນເທື່ອນີ້ ຂໍໃຫ້ໄດ້ຮັບບຸນກຸສົນ ຂໍໃຫ້ຢູ່ດີມີແຮງຕະຫຼອດໄປເມືອໜ້າ. ເງິນໃຫ້ໄຫຼມາກອງ ທອງໃຫ້ໄຫຼມາເຂົ້າເຕັມກະເປົາຈົນເຫຼືອຈ່າຍ ເໝືອນດັ່ງນ້ຳອັ່ງນາ ເໝືອນດັ່ງປາອັ່ງຕອນ ໃຫ້ລິນເລື້ອຍຢູ່ບໍ່ເຊົາເດີໂຍມເດີ. ຂໍໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ ສາທຸ. ໃຫ້ໄດ້ບຸນມາປາກປະຈັກໂຊກໄພເດີ. ມັນເປັນພາສາບາລີ. ໄວ້ໂຕ ປັນຈານິໂຍ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອະຍັນຈະໂຂ ທັກຂິນາ ທິນນາ ສັງຄະວິສຸ ປະຕິດຖິຕາ ທີຄະລັດຕັງ ຫິຕາຍະ ທະ ທານະໂສ ອຸປະສະໂມ ຈະ ໂຫຕິ ທຳໂມຈະ ອະຍັນນິທັດສິໂຕ ເປຕັນນະ ວຸດສະຈະ ກັດຕາ ອຸລາລາ ປະລັນຈະ ພິກຂູນາມານຸ ຕຸຫິ ສຸຕັງ ອະນັບປາກັນຕຸ ຜູ້ຢາດນ້ຳໃສ່ແຜ່ນດິນ ນາງທໍລະນີ ຈຶ່ງຈຳເອົາໄວ້ ນ້ຳຜູ້ຂ້າໄຫຼໄປຮ້ອຍໂຍດຮ້ອຍໂກດ ອັນວ່າຂໍໃຫ້ໄປເຖິງບິດາມານດາ ແລະພໍ່ແມ່ ທັງເຖົ້າແກ່ ແລະຕາຍາຍ ທັງຜູ້ຕາຍ ແລະຜູ້ເກີດ ຜູ້ໃຫ້ກຳເນີດ ໃນວັດຕະສົງສານອັນໃດກໍດີ ຄືໂຕສັດ ໂຕເລ ໂຕຜີ ໂຕອີ ແລະໂຕປອມ ໂຕຫອມ ແລະໂຕເໝັນ ໂຕເປັນ ແລະໂຕຕາຍ ໂຕຢູ່ນ້ຳ ແລະໂຕຢູ່ບົກ ມໍລະດົກຕັ້ງໄວ້ເປັນແດນ ຂໍໃຫ້ສັບພະສັດທັງຫຼາຍ ຈົ່ງຫຼີກເວັ້ນ 780,000 ຈັກກະວານ ຂໍໃຫ້ເຖິງປະລິນິບພານັງ ປະລະມັງສຸຂັງ ນິບພານະປັດຈະໂຍ ໂຫຕຸ ສາທຸ. ຍາພໍ່ເອງກໍຂອບອົກຂອບໃຈນຳສຽງນ້ອຍເດີ ຜູ້ເປັນສະພານບຸນໃຫ້ແກ່ອອກຕົນຍາດໂຍມ ບໍ່ວ່າຢູ່ໃກ້ຢູ່ໄກ ຢູ່ໃສກໍດີເນາະ ມີໃຈສັດທາມາອຸປະໂມທະນາສ້າງຫໍກອງເຈົ້າຍາພໍ່ ຂໍອ້າງອີງເອົາຄຸນພະສີລັດຕະນະໄຕເນາະ ແລະສິ່ງສັກສິດຢູ່ໃນສາກົນນະໂລກ ຈົ່ງປົກປັກຮັກສາພວກອອກກໍຢູ່ດີມີແຮງ ພ້ອມດ້ວຍຄອບຄົວ ໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ ສາທຸ. ມີແຕ່ວ່າເພີ່ມເຕີມໃຫ້ຍ່າລົງໄປເບິ່ງນຳກັນອີກຈັກເລັກຈັກນ້ອຍ ພີ່ນ້ອງເນາະ ຢູ່ຫໍກອງເຮົາພຸ້ນແຫຼະ ພີ່ນ້ອງເອີຍ. ສຳລັບບໍ່ຊຽງກໍຊິຂໍອະນຸຍາດໄປຕວດນ້ຳຄືເກົ່າ ພີ່ນ້ອງເອີຍ. ສ່ວນອຸທິດສ່ວນບຸນກຸສົນໃຫ້ທາງອັນນ່າເຈົ້າກຳນາຍເວນຂອງທາງອັນນ່າຜູ້ໃຫຍ່ໃຈດີທີ່ສົມທົບອັນນ່າເປັນເຈົ້າພາບໃນຄັ້ງນີ້ແຫຼະ ພີ່ນ້ອງເນາະ. ສາທຸ ໄປລູກຫຼານ. ສາທຸ ພີ່ນ້ອງເນາະ ບຸນອັນໃດທີ່ບໍ່ຊຽງໄດ້ເປັນສະພານບຸນໃຫ້ພາຍໃນມື້ນີ້ ກໍຂໍໃຫ້ກັບໄປຫາທາງເຈົ້າພາບເຈົ້າສັດທາ ຫາທາງພີ່ພັດຊະລິນ ແລະ ພາຍໃນຄອບຄົວ ໃຫ້ມີແຕ່ຄວາມສຸກຄວາມຈະເລີນໃນການທີ່ການງານ ທຸລະກິດການງານອັນໃດກໍຂໍໃຫ້ຮຸ່ງໃຫ້ເຮືອງໃນການທີ່ການງານຕະຫຼອດໄປເນາະ. ສຳລັບເຈົ້າກຳນາຍເວນ ຖ້າຕົກທຸກກໍຂໍໃຫ້ພົ້ນຈາກທຸກ ຖ້າໄດ້ຮັບສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປເດີເນາະ. ສາທຸ ພີ່ນ້ອງເອີຍເນາະ. ດຽວເຮົາໄປຊົມບັນຍາກາດໜ້າທາງຫໍກອງ ທີ່ມາທີ່ໄປນຳກັນອີກຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ເພີ່ມເຕີມໄປຮອດໃສແລ້ວມື້ນີ້ ພີ່ນ້ອງເອີຍ. ສະທ້ອນແສງແດ່ເດີ ພີ່ນ້ອງເອີຍ. ເນາະ ເກັບກະໂປະກະປ໋ອງຂະຫຍະເນາະ. ໂອເຄ ພີ່ນ້ອງເອີຍເນາະ ມື້ນີ້ກໍຖ້າຢຸດໄປນີ້ຄືວ່າງຽບເຫງົາໂລດເນາະຍ່າ. ກໍບໍ່ເປັນຫຍັງເນາະ ເມື່ອຜູກຄໍຜູກແຂນກໍເປັນຂອງທຳມະດາເນາະ. ແຕ່ເພິ່ນລົງມາເຮັດ 3 ເດືອນກໍບໍ່ໄດ້ເຄິກຈັກເທື່ອ. ເວລານີ້ກໍເມື່ອຜູກຄໍຜູກແຂນເນາະ ຕາມຮີດຕາມຄອງ ໃຫ້ຢູ່ເຢັນເປັນສຸກ. ມາຊຸດນີ້ກໍສຳເລັດໄປແລ້ວ ຄືເຈົ້າແມ່ທໍລະນີເຮົາ ຍັງແຕ່ໄດ້ຖ້າປ້າຍມາຕິດໃຫ້. ອັນວ່າຖານນີ້ຄືແບບນີ້ບໍ່ຍ່າ? ຮະ? ຖານນີ້ ແບບນີ້ ແບບນີ້ໂລດ. ເອົາສີແບບນີ້ເລີຍບໍ່? ແບບນີ້ເລີຍ. ອໍ ເອົາສີແບບນີ້ເລີຍ. ບໍ່ໄດ້ອັນນ່າລົງລາຍ ລົງລວດລາຍຫຍັງບໍ່? ບໍ່ໄດ້ລົງລາຍ. ເອົາແບບທຳມະຊາດແບບນີ້ເລີຍ. ເອົາທຳມະຊາດໄດ້ຢາແລ້ວ ພໍແລ້ວ. ຈັ່ງນີ້ກໍສົມຄວນແລ້ວ. ເພີ່ມເຕີມມີແຕ່ລໍແຕ່ຖ້າປ້າຍມາບັດນີ້. ຖ້າແຕ່ປ້າຍໃສ່ ໃສ່ປ້າຍແລ້ວກໍສຳເລັດ. ໂອ້ ເປັນແນວໃດ ຄືຢູ່ບໍ່? ໂດຍ ໂອ້ ສຸດຍອດ ສ່ຳນີ້ແຫຼະ. ຕາມຍາພໍ່ໄປເບິ່ງກະວ່າເຕັມໃຈ ສົມຄວນຢູ່ສ່ຳນີ້. ແຕ່ວ່າທາງພໍ່ເພິ່ນກະລາຍລວດລາຍເນາະ ເພິ່ນລົງສີລົງຫຍັງ ເກັບລາຍລະອຽດເປັນຢ່າງດີເດີພີ່ນ້ອງເອີຍ. ສຳລັບອົງເຈົ້າແມ່ທໍລະນີ ອົງນັ້ນກະເສັດເປັນທີ່ຮຽບຮ້ອຍເນາະຍ່າເນາະ. ຮຽບຮ້ອຍ ຍັງແຕ່ໂຕນີ້ແຫຼະນະ ນີ້ແຫຼະ ບໍ່ພາຍ ບໍ່ກາຍ 10 ມື້ດອກ ສຳເລັດເບິດບາດນີ້. ໂອ້ ບໍ່ກາຍໃນ 10 ມື້ ມັນຕົກແຕ່ງ. ໂອ້ ເຫຼືອແຕ່ລົງສີນະນີ້. ລົງສີແນວດຽວນີ້. ໂອ້ ເປັນລົງແຂ້ວເປັນຫຍັງເພິ່ນກໍອັນນັ້ນນະເນາະ. ເອີ ໂອ້ ພີ່ນ້ອງເອີຍ ລົດລາຍ ມາຖ່າຍອີກຊຸດໜ້າ ແປວ່າສຳເລັດນະບັດນີ້. ໂດຍ ເອີ ຍາພໍ່ກໍດີມົກດີໃຈຫຼາຍ ນຳອອກຕົນຍາດໂຍມ ຜູ້ມີໃຈໃສສັດທາເນາະ. ຫໍກອງກ່ອນຊິໄດ້ກໍຍ້ອນອອກຕົນຍາດໂຍມເນາະ ມີໃຈໃສສັດທາມາອຸປະໂມທະນາຊ່ອຍຍາພໍ່ແມ່ນບໍ່? ອາໄສຍາພໍ່ກະບໍ່ມີເງິນດຳເງິນເດືອນເນາະ. ໂດຍ ເອີ ອາໄສອອກຕົນຍາດໂຍມ ຜູ້ເລັກຜູ້ນ້ອຍ ມາປະກອບສ່ວນຄືໃນນີ້ແຫຼະ ຈັ່ງສຳເລັດນີ້. ຍາພໍ່ເອງເນາະ ກໍຂໍຂອບອົກຂອບໃຈນຳຜູ້ມາອຸປະຖຳຄ້ຳຊູວັດວາສາສະໜາຂອງບ້ານໂຄກໃຫຍ່ເຮົາ. ຂໍໃຫ້ໄດ້ບຸນກຸສົນມາກໆເດີ ທຸກສິ່ງທຸກປະການ ປາສະຈາກໂລກໄພເດີ ລູກຫຼານເດີ ຜູ້ມີໃຈໃສສັດທາທຸກໆຄົນເນາະ. ຊຸດໜ້າມາອີກ ຊຸດໜ້າແມ່ນສຳເລັດເບິດນີ້ ເຖິງຫົວຄັນດອກຄັນໃດ. ເອີ ໂດຍ ສຳເລັດ. ເທົ່າກັບ ກໍຄັນໃດກໍໃສ່ເຈົ້າພາບເພິ່ນເລີຍເນາະ. ຊື່ເຈົ້າພາບ. ໂດຍ ຍາ ເອີ ຊື່ເຈົ້າພາບເດີ ທີ່ຂ້ານ້ອຍຈົດກັນນີ້ແຫຼະ. ຈົດໄວ້ແລ້ວ ຈະບໍ່ເປັນຫຍັງ. ໂດຍ ອັນນ່າ ຂັ້ນນີ້ເນາະ ຍາເນາະ. ເອີ ຂັ້ນນີ້ ແລ້ວກໍອີກຂັ້ນຕົວນັ້ນ. ເອີ ຊັ້ນນີ້ກັບຊັ້ນນັ້ນ. ໂອ້ ຍັງ ແລ້ວນີ້ບັດກະໂລເຮົາຊິໄດ້ຈ້າງຊ່າງອີກຕ່າງຫາກນະ ປູກກະດອກກະໂລແລ້ວບາດນີ້. ໂອ້ ສຳເລັດ ກະໂລ ປູກກະໂລ ສອງຊັ້ນ. ເອີ ສອງຊັ້ນນີ້ ຖ້າວ່າຜູ້ໃດມີໃຈໃສສັດທາເນາະ ຢາກໂອນເງິນມາ ຫຼືວ່າຢາກຊື້ກະໂລມາ ກະກະລຸນາມາໄດ້ເດີ. ໂດຍ ບໍ່ເປັນຫຍັງເນາະ. ແບບວ່າ ເອົາກະໂລນີ້ ເປັນວັດຖຸກໍໄດ້ເນາະ ຍາເນາະ. ເອີ ເປັນວັດຖຸກໍໄດ້. ໂດຍ ເອີ ຫຼືວ່າເປັນເງິນກໍໄດ້ເນາະ. ເປັນເງິນກໍໄດ້ ຕາມເຈດຕະນາຂອງອອກຕົນຍາດໂຍມເນາະ. ເອີ ປູກກໍຢາກໃຫ້ມັນງາມນະ ປູກກະໂລແລ້ວ ໂອ້ ສຳເລັດຄັກແລ້ວບັດນີ້. ໂດຍ ຄັນຊິວ່າກໍຕອນນີ້ຄືຂາດແຕ່ຕາກະໂລເນາະ ຍາ ບັດນີ້. ເອີ ຂາດກະໂລບັດນີ້. ກະໂລຄືກະເບື້ອງ. ເອີ ກະເບື້ອງຫັ້ນແຫຼະ ກະເບື້ອງຫັ້ນ ປູນະ. ປູມັນກ້ຽງມັນກໍງາມເນາະ. ຄົນເຮົາມັກງາມເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ເດີນແຕ່ລົງສີ ເພີ່ມເຕີມມາກັບບັນໄດ. ຊັ້ນເທິງເພິ່ນກໍລົງສີລົງຫຍັງແລ້ວເນາະ ຍາ. ເອີ ລົງສີລົງຫຍັງ ມັນຍັງທັນເກັບມາທົ່ວຫັ້ນ ເພາະວ່າເຮົາຂາດສີເດ້ ເຮົາກໍໄປຊື້ວານນີ້ກໍເບິດ 20,000 ບາດໂລດ. ເປັນສີນີ້ກໍໜ້າຈະພໍດີບາດນີ້ເນາະ. ເອີ ຍາ ວ່າຄັນບໍ່ພໍກໍຍັງດຳນ້ອຍນະ ກໍບໍ່ເປັນຫຍັງຊັ້ນນະ. ໂດຍ ເອີ ນີ້ແຫຼະພີ່ນ້ອງເນາະ ໜ້າຈະທັນຢູ່ດອກ ອອກໃໝ່ສາມຄ່ຳເນາະ ຍາ. ເອີ ເດືອນສາມ ໂອ້ ພີ່ນ້ອງ ທັນແຫຼະ ທັນ ເອີ ທັນເບິດຊຸມນັ້ນພຸ້ນແຫຼະ ຊຸມນັ້ນກໍມາບັດນີ້ກໍເບິດແລ້ວຫັ້ນ ແລ້ວເບິດແລ້ວ. ໂດຍ ເອີ ຖ້າຜູ້ໃດເນາະ ມີເຈດຕະນາສັດທາຢາກສ້າງຫໍພະ ກໍກະລຸນາມາໄດ້ເດີ ອອກຕົນຍາດໂຍມ. ຄັນວ່າມີສັດທາກໍຍາພໍ່ຊິສ້າງໃຫ້ ຢາກເປັນເຈົ້າພາບສັດທາຜູ້ດຽວກໍດີ ຍາພໍ່ຊິສ້າງໃຫ້ ໃຫ້ມັນເຕັມໃຈຍາພໍ່. ຄັນວ່າເຕັມໃຈຍາພໍ່ແລ້ວກໍເໝືອນວ່າເຕັມໃຈອອກຕົນຍາດໂຍມຫັ້ນແຫຼະເນາະ. ໂດຍ ຄັນເຮັດຄືມຸງຖຽງນານີ້ ເຮົາກໍບໍ່ມັກແລ້ວ ເວົ້າ ກໍຢາກໃຫ້ມັນງາມແດ່ເນາະ. ຄັນໄດ້ເຮັດ ເອີ ຄັນໄດ້ເຮັດ ຢາກໃຫ້ມັນງາມ. ໂດຍ ເພື່ອຫຍັງ? ເພື່ອລູກເພື່ອຫຼານຂອງເຮົາເນາະ. ອາໄສຕໍ່ເຮົານີ້ກະ ມັນຢູ່ໃກ້ຝັ່ງນັ່ງໃກ້ຫ້ວຍແລ້ວ ຈັກຊິໄປມື້ໃດເນາະ ແມ່ນແລ້ວວ່າ. ໂດຍ ຊັ້ນດອກ ເຮົາເຂົ້າມາຢູ່ວັດວາສາສະໜາ ກໍຢາກໃຫ້ມີແນວເປັນອະນຸລັກໄວ້ຕໍ່ຄົນລຸ້ນຫຼັງເນາະ. ໂດຍ ຊັ້ນດອກ ເປັນຫຍັງ? ສຳມີແຕ່ວ່າຂ້ານ້ອຍກະບໍ່ລົບກວນຍາເນາະ. ບັດນີ້ກໍເພີ່ມເຕີມກໍຊິປະມານນີ້ກ່ອນພີ່ນ້ອງເອີຍ. ຖ້າເພີ່ມເຕີມຫຼັງຈາກທາງພໍ່ຊ່າງເພິ່ນລົງມືຫຼາຍຢ່າງພຸ້ນແຫຼະ ດຽວບໍ່ຊຽງຊິເຂົ້າມາອັບເດດເບິ່ງນຳກັນອີກຮອບໜຶ່ງ. ເອີ ບາດນີ້ເນາະ ເພິ່ນລົງສີລົງຫຍັງ ອັນນີ້ກະອີກຮອບໜຶ່ງພຸ້ນແຫຼະພີ່ນ້ອງເອີຍ. ເດີເນາະ ໂດຍ ຈັ່ງໃດກະຂ້ານ້ອຍຊິລາອັນຍາກ່ອນບັດນີ້ເນາະ. ນະມັດສະການເດີ ຈະເລີນພອນລູກຫຼານ ຢູ່ດີມີແຮງ ໃຫ້ໄດ້ບຸນມາກໆ ຮະ. ໂອເຄ ພໍ່ແມ່ພີ່ນ້ອງເນາະ ອັນນີ້ກະນີ້ແຫຼະພີ່ນ້ອງເອີຍ ເປັນບັນໄດສອງຈຸດພີ່ນ້ອງເນາະ. ຈຸດນັ້ນກໍຊິເປັນອັນນ່າທາງປູນພີ່ນ້ອງເອີຍ ນັ້ນແຫຼະ. ແລ້ວກະນີ້ກໍຊິເປັນອີກຈຸດທີສອງພີ່ນ້ອງເນາະ ສຳລັບບັນດາເຈົ້າພາບທາງເພິ່ນຈອງໄວ້ຕອນນີ້ພີ່ນ້ອງເນາະ ເປັນຂອງທາງພີ່ພັດຊະດິນ ແລະ ພາຍໃນຄອບຄົວເພິ່ນພີ່ນ້ອງເນາະ ຢູ່ທາງສະວິດເຊີແລນພີ່ນ້ອງເອີຍເນາະ. ເພີ່ມເຕີມກະຫຼັງຈາກທາງພໍ່ອ້າຍຊ່າງເພິ່ນຕົກແຕ່ງລວດລາຍໃຫ້ ກູນີ້ພີ່ນ້ອງເນາະ ດຽວບໍ່ຊຽງຊິເຂົ້າມາອັບເດດເບິ່ງນຳກັນອີກຮອບໜຶ່ງພີ່ນ້ອງເອີຍເນາະ. ລວດລາຍພີ່ນ້ອງເອີຍ ມາມື້ນີ້ກະ ທາງອ້າຍຊ່າງເພິ່ນກະຢຸດພີ່ນ້ອງເນາະ ເມືອຜູກຄໍຕໍ່ແຂນ ເອົາລູກເອົາເມຍວ່າຊັ້ນພີ່ນ້ອງເອີຍ ລູກເມຍປ່ວຍ ບໍ່ຢູ່ ເຈັບໄຂ້ໄດ້ປ່ວຍຫັ້ນແຫຼະພີ່ນ້ອງເນາະ ເມືອຜູກໃຫ້ຢູ່ດີມີແຮງພີ່ນ້ອງເອີຍ ມື້ນີ້ໜ້າຈະກັບມາແລ້ວລະພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍ ມຸມຂ້າງເນາະ ລົງສີລວດລາຍພີ່ນ້ອງເອີຍ ກະເພີ່ມເຕີມມາອີກພີ່ນ້ອງເນາະ ເພີ່ມເຕີມ ຖ້າພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ໃນປະເທດ ແລະກະຕ່າງປະເທດພີ່ນ້ອງເອີຍ ຢາກເປັນເຈົ້າພາບເຈົ້າສັດທາ ຝາກຊື່ຝາກສຽງໄວ້ໃນພະພຸດທະສາສະໜາພີ່ນ້ອງເອີຍເນາະ ກະເບື້ອງພີ່ນ້ອງເອີຍເນາະ ກະເບື້ອງສອງຈຸດພີ່ນ້ອງເອີຍ ສອງຈຸດ ທັງເທິງ ແລະກະຂ້າງລ່າງພີ່ນ້ອງເນາະ ແຄ່ສອງຢ່າງ ແຄ່ນີ້ແຫຼະພີ່ນ້ອງເອີຍ ສອງຊັ້ນພີ່ນ້ອງເອີຍ ໂດຍ ກະເປັນປັດໄຈກໍໄດ້ພີ່ນ້ອງເນາະ ຫຼືວ່າເປັນວັດຖຸກໍໄດ້ພີ່ນ້ອງເອີຍເນາະ ກະແລ້ວແຕ່ເຈົ້າພາບເຈົ້າສັດທາພີ່ນ້ອງເອີຍ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວຊຽງກະຊິຂໍໂຕເດີນທາງກ່ອນບາດນີ້ພີ່ນ້ອງເນາະ ກະສາທຸອະນຸໂມທະນາກັບເຈົ້າພາບໃນຄັ້ງນີ້ພີ່ນ້ອງເນາະ ສຳລັບບ່າວຊຽງພີ່ນ້ອງເອີຍ ກະມາເປັນສະພານບຸນໃຫ້ທາງພີ່ພັດຊະລິນພີ່ນ້ອງເນາະ ຢູ່ທາງສະວິດເຊີແລນພີ່ນ້ອງເອີຍເນາະ ພີ່ເພິ່ນກະເປັນຄົນຈັງຫວັດອຸດອນທານີເຮົານີ້ແຫຼະພີ່ນ້ອງເນາະ ເພິ່ນກະໄປເຮັດວຽກເຮັດງານຢູ່ທາງສະວິດເຊີແລນພີ່ນ້ອງເອີຍ ເພິ່ນໄດ້ຮັບໄດ້ຊົມໃນຊ່ອງຂອງບ່າວຊຽງພີ່ນ້ອງເນາະ ເພິ່ນກະຢາກເປັນເຈົ້າພາບເຈົ້າສັດທາ ຝາກຊື່ໄວ້ພີ່ນ້ອງເອີຍເນາະ ໃນພະພຸດທະສາສະໜາເຮົານີ້ແຫຼະພີ່ນ້ອງເນາະ ກະຂັ້ນຕອນຕໍ່ໄປພີ່ນ້ອງເນາະ ດຽວບ່າວຊຽງຊິເຂົ້າມາອັບເດດເບິ່ງເປັນທີລະຍະພີ່ນ້ອງເອີຍ ຫຼັງຈາກອັນນ່າເຮັດບັນດອກບັນໄດນີ້ແຫຼະພີ່ນ້ອງເນາະ ແລ້ວກະລົງລາຍຊື່ທີ່ເຈົ້າພາບທີ່ບ່າວຊຽງໄດ້ມາເປັນສະພານບຸນໃຫ້ນີ້ແຫຼະພີ່ນ້ອງເນາະ ສຳລັບມື້ນີ້ພີ່ນ້ອງເນາະ ບ່າວຊຽງກະຊິໄດ້ລາພໍ່ແມ່ພີ່ນ້ອງໄປພຽງເທົ່ານີ້ກ່ອນພີ່ນ້ອງເນາະ ໂດຍບ່າວຊຽງກໍຕ້ອງກາບຂອບບຸນຂອບຄຸນທາງພີ່ພັດຊະລິນ ແລະພາຍໃນຄອບຄົວເດີເນາະ ຂໍໃຫ້ພີ່ ແລະພາຍໃນຄອບຄົວຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີເນາະ ເຈົ້າທຳການທຳງານສິ່ງໃດໃນຕອນນີ້ ກໍຂໍໃຫ້ດຸ່ງໃຫ້ເຮືອງໃນການທີ່ການງານຕະຫຼອດໄປເນາະ ສຳລັບມື້ນີ້ໄປແລ້ວພີ່ນ້ອງເນາະ ໄວ້ມາພົບມາເຈີກັນໃນຄລິບໜ້າອີກຕໍ່ໄປພີ່ນ້ອງເອີຍ ສະບາຍດີ ແລະສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສະບາຍດີ.